ບາຍດີພີ່ນ້ອງ ບໍ່ໄປມາພໍ້ອີກເທື່ອໜຶ່ງ. ຄລິບນີ້ມາສະຖານທີ່ທາງເຂດເມືອງດານ ເຂົາຊິເອີ້ນຜີປ່າຊ້າ. ຜີປ່າຊ້າຄືແຕ່ລະໝູ່ບ້ານຊິມີຜີປ່າຊ້າ ອາດຊິເມືອກຈືດແດ່. ໂອ້ ໃຜເອົາຜູກຄວາຍເນາະ? ຄວາຍໃຜເດ? ໃຜໄດ້ເອົາຂະຫຍະມາຖິ້ມເນາະ? ບໍ່ເປັນຕານະ ຂຸດຫຼຸມຝັງ ຫຼືວ່າຈູດກໍໄດ້ນະ. ຍິ່ງເປັນແກ້ວຍິ່ງແລ້ວເດ້ ແກ້ວມັນບໍ່ນັ້ນເດ້ ໄປຈູດເຜົານະ. ຄວາຍໃຜເດ? ເພັດໃສ? ເພັດທຸມ. ເອີ ລູກເຂີຍອຸນຸກບໍ່? ທາງນີ້ຍັງມີຢູ່ບໍ່ ທາງນີ້? ໂອ້ ຄິດເຫັນສະໄໝກ່ອນເນາະ ຂັບກຽນລົງໄປ. ເອີ ນີ້ລະ ຂັບກຽນລົງໄປເມື່ອກ່ອນ. ໂອ້ ນີ້ເດ້ນີ້ ຂັບກຽນລົງໄປນີ້ ຫ້ວຍ ກາງຄືນນີ້ ໂອ້ ມີແຕ່ຕີໄລ່ເລີຍ ມາແຕ່ແກ່ເຂົ້າປະຊຸມ ຢ້ານເດ້. ໂອ້ ກໍໄມ້ຊຳຊາໃຫຍ່ບໍ່ນັ້ນ ເຂົາປ້ຳນີ້ເນາະ. ອໍ ຮະ ຍັງບໍ່? ໂຕໃຫຍ່ໃດບໍ່? ໂທ້ ຫຼາຍໆສິບລ້ານເດ້ຫັ້ນ ຖ້າວ່າເອົາຊັ້ນ. ແຕ່ຂອງສາວເພັງເຂົາຍັງໃຫ້ແມ່ນ 10-20 ລ້ານບໍ່? ເອີ ປີສອງປີໃຫ້ 10-20 ລ້ານ ຕອນນີ້ມັນ 40-50 ແລ້ວມັ້ງ. ເຫັນບ້ານໜອງແຫ້ງລາວຂາຍເທົ່າໃດ ມັນ 40 ປາຍລ້ານ. ແໝ ເຮັດອັນນັ້ນ ໂຊນາຕານວ່າເຂົາຊິເຮັດເມນມື້ໃດ ປຶກສາກັນຢູ່ ເຮັດເມນຂຶ້ນ ເຮັດຄືບ້ານໄອ້ເດ້ ບ້ານໜອງແຫ້ງ. ແມ່ນ ເຮັດເປັນສາລາ. ເອີ ສາລາ. ເອົາ ໄປເອົາໃສໄດ້ ຈະວ່າເຂົາເລີຍ. ບໍ່ ນີ້ນະ ຂ້ອຍວ່ານີ້ ເອີ ມັນເຂົ້າກັນມາ ມັນ ບອກລາວໂລດແຫຼະວ່າມັກໝ່ອງໃດໂລດເດ້. ໂອ້ຍ ໄອ້ສ່ຽງ ສ່ຽງໂລດເດ້ ສ່ຽງໄຂ່ ຖ້າລາວມັກລາວກໍ ມັນກໍແຕກເອງນະ ຕາມຈັ່ງຊັ້ນວ່າ. ກໍນີ້ບໍ່? ນີ້ຂອງຫົວໜ້າໃຈດີເນາະນີ້. ເນາະ ນີ້ນະ ນີ້ກໍໄດ້ນີ້. ອ່ະ ຫຍັບບໍ່? ໄປເດ້ ແຕ່ລະມັກ ເປັນປະເພນີສ່ຽງໄຂ່. ເດີລຸງເດີ ຢູ່ໃສໂລດໃດ. ເລືອກເອົາໂລດແຫຼະ. ແກງວ່າໜໍ່ ເປັນຈັ່ງໃດ? ໂອ້ ຍາວເນາະ. ເອີ ກໍພໍດີເປັນໂຕນີ້ໃນຍົວ ອັນນັ້ນຍົວ ຍົວມັນອັນນັ້ນ ເອີ ສີເປັນທອງ ຍັດເຂົ້າໃສ່ຍົວຄັກຢູ່. ຖ່າຍດີເນາະ ຕົກແລກບຸກເບີກ ຄັກເດ້. ບຸກເບີກໃຫ້ເປັນຄ້າຍໆຫຼັງເຕົາໂລດນະ. ໂອ້ຍ ຊິດຽວໄດ້ອັນນັ້ນມາກໍໄດ້ ຈັກສະຕິນມາ ຕັດແລ້ວລົ້ມໄປເລີຍ. ນີ້ຕັກສະຕິນເດ້ຄັບ. ໄດ້ຕັກສະຕິນມາ ຂ້ອຍມາຕັດກໍໄດ້. ມັນເປັນຫຼຸມ ເປັນນຳໝູຜູກຄວາຍແຫຼະ. ຖ້າໝູຜູກຄວາຍກໍ ທີ່ຈິງຖ້າເກີດວ່າເຮັດເປັນຄູນຂຶ້ນດີໆ ທາງນີ້ມັນຕ່ຳໆລົງເນາະ ເປັນຄູ ຄູນຂຶ້ນໄປທາງນີ້ກໍເຮັດຄອງນ້ຳໄວ້ຊະ ມັນໄຫຼໄປພຸ້ນໄປພີ້ໄດ້. ແຖວນີ້ກໍຊິປັນຫາ ກໍຂໍຄວາມຮ່ວມມືເນາະ ວ່າບໍ່ໃຫ້ເອົາຫຍັງມາຜູກໃສ່ວ່າຊັ້ນຊະ ເປັນຫູເປັນຕານຳກັນວ່າຊັ້ນຊະ ແມ່ນບໍ່ລະ? ແມ່ນນະ ກໍແລ້ວເລີຍແຫຼະ ຜູກກໍຜູກໄດ້ທັງນັ້ນ ແຕ່ຂອງນີ້ຂໍວ່າຊັ້ນນະ. ມັນເປັນທີ່ສ່ວນລວມເດ້. ມັນອາດກັບເວລາຈັ່ງຊີ້ແຫຼະ. ມັນສ່ວນນ້ຳຕານເພິ່ນກໍຍັງຊິເຮັດເມນຢູ່ ບໍ່ໄດ້ນະ. ເຮັດຢູ່ປາສາດບໍ່? ແມ່ນ ປາສາດ ເຮັດຄືອັນນັ້ນແຫຼະ ທັງ ເຮັດເຕົາຕິ? ເອີ ເຮັດເຕົາ ເຮັດເຕົາ ເຮັດສາລາເດ້. ເອີ ແຕ່ວ່າບໍ່ມີ ມີມັນຢູ່ວັດເດ້. ແຕ່ທີ່ຈິງເຮັດເມນໄດ້ດີ ບໍ່ໄດ້ຕ້ອງຍ້າຍໄປໃສ. ເອີ ຄັນຍ້າຍຢູ່ວັດໄດ້ດີ ແຕ່ວ່າມັນຕ້ອງສ້າງດີນະ. ເອີ ແມ່ນ ທີ່ຈິງໂຕເມນຫັ້ນ ຖ້າຂໍດີໆ ໂອ້ຍ ໄດ້ເບິດ ພວກກຸງເທບເຂົາຊ່ອຍຢູ່ແລ້ວ ພວກ ເພາະວ່າຫຍັງ ເຮັດພວກນີ້ມັນກໍໄດ້ບຸນຢູ່ແລ້ວ ແມ່ນບໍ່ລະ? ກັບຍາມຝົນຈັ່ງຊີ້ແຫຼະ ມັນກໍສະດວກເລີຍວ່າຊັ້ນຊະ. ແຕ່ບ້ານເຮົາມັນຍັງຄືປະເພນີອັນນັ້ນຢູ່ ແຫ່ອີກເນາະ. ເອີ ແຖວເກົ່າໝູ່ບ້ານນີ້ ຖ້າເຮັດເບິ່ງສັກໝູ່ບ້ານໜຶ່ງກໍຕາມ ກໍຄືກັບຫົນທາງຫັ້ນແຫຼະ. ເອີ ແມ່ນບໍ່ລະ? ເອີ ໝູ່ບ້ານໜຶ່ງເຮັດກໍໝູ່ບ້ານໜຶ່ງກໍຢາກເຮັດ. ຄືປະເພນີນີ້ແລ້ວ ຄົນຫຼົງຄົນຕາຍແບບວ່າ ເອົາເຂົ້າບ້ານເຂົ້າຫຍັງນີ້ ແຕ່ຢ່າງແກ່ຄົນໄດ້ນີ້ ສົມມຸດວ່າຕານຍັງ ອະນາຄົດບໍ່ແນ່ ແມ່ນບໍ່ລະ? ເອີ ມັນກໍຄ່ອຍປ່ຽນໄປຫັ້ນແຫຼະ ແຕ່ວ່າຂອງພວກນີ້ໃສ່ໝູ່ຍອມຮັບໄວໆ ມັນ ເປັນໄປບໍ່ໄດ້. ເອີ ເປັນໄປບໍ່ໄດ້ ມັນຕ້ອງໃຊ້ເວລາ ກໍບໍ່ເຫິງດອກ ເພາະວ່າບາງຄົນໝູ່ສັດທາກວ້າງ ໝູ່ກໍຢາກຄົບຢາກຫັນ ກິນຖອກກິນທານເນາະ ອາໄສວ່າມີໝູ່ມີພວກ ຫັ້ນແຫຼະ ຕ່າງຄົນຊ່ວຍເຫຼືອກັນວ່າຊັ້ນຊະ. ເຫັນບໍ່ ຕອນໃນບ້ານອຸຈອນຕາຍ ຈົນໄປງຸ້ມແລ້ວ ພວກຂ້ອຍງຸ້ມຂຶ້ນມາກັບມາລີບຊົ່ວໂມງໜຶ່ງ ມັນຊິບໍ່ທັນ ມັນຊິໄປເລີຍເສຍຄືນນີ້. ເອີ ມຶງຕິເລັ່ງ ລູກຊິມາ ລູກລາວຊິມາຈາກບ້ານ ລູກກໍເກືອບບໍ່ທັນ ມຶງຕິເດ້. ກໍແມ່ນ. ໂອ້ຍ ເຫັນໃນເວທະນາ ລູກເຕົ້າຊິມາເຫັນໜ້າເຫັນຕາເນາະ. ເອີ ບໍ່ເຫັນ ບໍ່ເຫັນ ມຶງຕິ ເຫັນແລ້ວ ໂອ້ຍເນາະ ກຽມສິ່ງກຽມຂອງກະ ມັນເວລາມັນເຈາະຊົ່ວໂມງ 2 ຊົ່ວໂມງ ຊິບໍ່ທັນໂດນນະ. ໂອ້ຍ ຫັ້ນແຫຼະ ຍິ່ງວ່າຢູ່ປາກສົມປາກເຊຍິ່ງແລ້ວ ຖ້າວ່າຢູ່ບ້ານດູ່ຍັງແຊບບໍ່ທັນແມ່ນບໍ່? ອີກຢ່າງມັນກໍກາງຄືນແດ່ ຍາມ ເອີ ຍາມຝົນແດ່. ຈິງໆ ເຮົາກໍຊິເສຍແຕ່ອັນນັ້ນແລ້ວ ແຕ່ວ່າເຮົາກໍບໍ່ສົນໃຈຕິເນາະ ກໍວ່າເພິ່ນໄປເນາະ ແມ່ນບໍ່ລະ? ເຮົາກໍໄປຊຸມື້ວ່າຊັ້ນ ວ່າບໍ່ເຫັນຈະບໍ່ເຕີໄປເຕ. ໂອ້ ມື້ນັ້ນກໍແປກຄືກັນນະ ມື້ນັ້ນເປັນວັນສິນພໍດີ ຂ້ອຍກໍເລີຍ ປົກກະຕິຫັ້ນ ບ່ອນຫັ້ນ ຂ້ອຍໄປງຸ້ມຫອຍກັບລູກຂ້ອຍນະ ກັບເດັກນ້ອຍສອງສາມຄົນນະ ໄປຂຶ້ນບ່ອນລາວເສຍຫັ້ນ. ເອີ ແຕ່ວ່າມື້ນັ້ນກຳລັງຊິຕຽມໄປ ບັດຕີກອງແລ້ວ ໂອ້ຍ ເຕງວ່າວັນສິນບໍ່ໄປເດ້ ເດັກນ້ອຍກໍຫ່າງ ມັນຈະໄປຫຼິ້ນນ້ຳເດ້. ເອີ ບໍ່ໄປເຕງ ຖ້າໄປກໍພໍແລ້ວແຫຼະ. ເອີ ພໍລາວຕາຍກໍບໍ່ເລີກປະມານ ເອີ ເພາະວ່າຂ້ອຍງຸ້ມແຕ່ລະບ່ອນຫັ້ນ ໄປຂຶ້ນບ່ອນໝ່ອງລາວຕາຍໂລດ ນ້ຳມັນກຳລັງຂຶ້ນເດ້. ໂອ້ຍ ເຂົາວ່າ ນີ້ກໍຄ້າຍໆ ຈັ່ງຊີ້ແຫຼະ ເປັນບິນນີ້ແຫຼະ. ມັນວູບເລີຍ ຜູ້ນີ້ວູບ ຖ້າເກີດວ່ານັ້ນເດ້ ບໍ່ເຫັນໝູ່ຂ້ອຍຢູ່ກຸງເທບດອກ ນ້ຳບໍ່ໄດ້ເລິກເດ້ ນ້ຳຊ່ຳນີ້ເອງໃດ໋. ເອີ ຕາຍແລ້ວມັນຖ້ວມໝົດ. ເອີ ມັນຖ້ວມແລ້ວ ມັນງູບໜ້າເດ້ ບໍ່ມີຄົນເຫັນເດ້. ເອີ ຮຽບຮ້ອຍເລີຍ ຈັ່ງໃດ ຫຍັງ ຫີນ ຫ້ວຍ ໄອ້ນີ້ຫັ້ນ ຂ້ອຍເຫັນໃນເຟສນີ້ ໂອ້ ເຂົ້າທ່າເລີຍ ພໍ່ເວັງ ໄອ້ໂຕ ໄອ້ຫຍັງ ໄອ້ຕົວແທກໄອ້ນີ້ນະ ວັດເປັນທອງເຫຼືອງທອງແດງ ວັດ ໂອ້ ມັນຢູ່ໃນພື້ນ. ເອີ ໂອ້ ເຂົາວ່າບ້ານເຮົາໄປແຖວພູກະປຸກ ຫຼືວ່າໄປອີ່ຫຍັງ ໄອ້ເຂົາເອີ້ນວ່າ ໄປວັດຈັ່ງຊັ້ນ ຂຸດ ໂອ້ ໄດ້ຫຼາຍນະ. ເອີ ເອົາ ຄົນສະໄໝກ່ອນເຂົາຝັງລົງໄປເດ້. ເອີ ແມ່ນ. ເອີ ແມ່ນບໍ່ເຈົ້າວ່າ? ພວກບ້ານໂຕຫາເນາະ. ໂອ້ຍ ໄລ່ຮອດທອງຮອດເງິນພຸ້ນແຫຼະ ເຂົາເຮັດອອກມາ ເຂົາຂຸດອອກມາແຖວໄອ້ ມາໄດ້ ເຮົາກໍໄປລໍໄປຫຼອມ. ເອີ ໄປຫຼອມເລີຍ ຊິໄປຍາກຫຍັງ ເອົາມາໂລດ. ທ່ຽງແລ້ວບໍ່ນີ້? ເດ້ ອັນນີ້ ອີ່ຫຍັງຄືບໍ່ຍ້າຍໄປຈາກພຸ້ນເຂົ້າໄປພຸ້ນ ບ່ອນຫ້ອງແປງມັນເປັນຫຍັງ? ຢູ່ນອກມັນເປັນຫຍັງ? ເອົາຜູ້ດຽວ ບໍ່ໄດ້ຍິນເນາະ ຄ້າຍໆ ມັນບັກຈອນນີ້ນີ້. ເອົາ ໃຈເຢັນຈິ ຕຳຜູ້ເຖົ້າ. ຄົນລະແນວ ຄົນນຳແທງ ຂັບລົດພໍຈະວ່າຕາຍ ຄົນນຳແທງ. ໂອ້ຍ ໄປຈະໄດ້ ໄປນຳແທງ ຄົນວ່າໂຄ້ງເຂົ້າທາງອັນ ໄປບໍ່ໄດ້. ອໍ ພໍແລ້ວພຸ້ນນະ. ໂອ້ ນີ້ລໍ້ນີ້ມັນບໍ່ແມ່ນລຸ້ນໃຫຍ່ພຸ້ນນີ້ ລົດຫົກລໍ້ບໍ່? ແມ່ນບັກ 18 ລໍ້ພຸ້ນບໍ່ນີ້ ຕົວດຸ່ມ. ລົດໄຖ ລົດໄຖ ລົດແທັກເຕີ. ໂອ້ ແທັກເຕີເນາະ. ໂອ້ ໃຫຍ່ຂະໜາດເນາະ. ໂລນ້ຳນີ້ ລົງ ເອີ ລົງແຫຼະ. ເອີ ຕົວນ້ອຍ ເອີ ຢູ່ໂນ່ນ. ໄປເບິດແລ້ວ ໜີເບິດແລ້ວຈາກນີ້ນະ. ໜີເລີຍ. ໂອ້ ບອກບໍ່ໄດ້ນະ. ເອີ ລາວຊື່ຫົວລາວໄດ້ຍິນ ບໍ່ໄດ້ຍິນໃດ. ຍັງອີກຄົນ. ຮະ? ຍັງຕາມຫາຝາຕິບເຂົ້າ. ຍັງຕາມຫາຕິບເຂົ້າ. ເອີ ວ່າເລີຍ ເອີ ໜັກເຕີບເລີຍເດີ. ໂອ້ຍ ມີແກ້ວ. ເອີ ເອົາແກ້ວ. ໂອ້ ແກ້ວມັນຢູ່ນະ ດຽວມີແກ້ວຢູ່. ເອີ ຫຼາຍນີ້ແຫຼະ ເພາະຢ້ານມັນບໍ່ຕິດ ມັນຕິດມັນຍາວເລີຍ. ຕົວນີ້ເກັບໄວ້ອ້ອຍນີ້. ໂອ້ຍ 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 ນີ້ເປັນຕາຕົກໃຈເນາະ. ໄວ້ລຸງກ່ອນ ເຮັດໄວ້ໄອ້ຄ້ຳ. ລົ້ມບໍ່? ໄວ້ຂ້າງກໍໄດ້ນະ. ເອີ ເອົາໄວ້ຂ້າງກໍໄດ້ ໄວ້ຂ້າງ ປ້ອງຂ້າງເດ້ ຊ່ວງກາງນີ້ນະ ໄວ້ຊ່ວງກາງສອງຂ້າງ. ເອີ ເພາະວ່ານັ້ນເດ້. ເອີ ສອງອັນເອົາໄວ້ສອງປ້ອງ. ເອີ ສອງປ້ອງຂ້າງ ເພາະວ່າ ເອີ ມີຫຼາຍດີແລ້ວ ເພາະວ່າບໍ່ແນ່ໃຈວ່າຝົນນີ້ມັນບໍ່ ເພິ່ນ ເວລາເພິ່ນມາເພິ່ນກໍອ້າໆໂລດເດີ. ໂອ້ຍ ຕິດສາມເສັ້ນສີ່ເສັ້ນ ມັນດົມເບິດ. ດົມໃສ? ມັນຊິຍາວໂພດຕິ. ຍາວໂພດ ພໍດີນະ. ພໍດີແລ້ວ ຍາວໂພດ. ສັ້ນປ້ອງຂ້າງນີ້ກໍໄດ້ນະ. ເອີ ແມ່ນໆ. ເອີ ແມ່ນ ເວລາເຮົານັ້ນວ່າປ້ອງຂ້າງກັບຂ້າງ ເອີ ແມ່ນໆ ເຮົາຍົກຕັ້ງປ້ອງຂ້າງກໍໄດ້. ແມ່ນ. ເອີ ຍົກຕັ້ງປ້ອງຂ້າງ. ບໍ່ ບໍ່ແລ້ວປູ ປູ ເອົາໄວ້ພິງຂ້າງ ພິງຂ້າງ ໄອ້ໄມ້ເຮົາກໍວາງຍາວເລີຍຈັ່ງຊີ້. ເອີ ເອີ ວາງຍາວ ອັນນີ້ມາປ້ອງຂ້າງເອົາ. ເວີຍ ຕັກກະຕິນຈັດໂດດກໍໄດ້ເດ້. ເອີ ຕັກກະຕິນຕັດໂຄ່ນຈຳ. ເອີ ມັນໜ່ວຍໃຫຍ່ ງຸຍລົງພຸ້ນໂລດນະ ຫຼືວ່າມາລີເຮັດໄມ້ອັນນັ້ນກໍໄດ້ ໄມ້ກັບຢັນ ໄມ້ຄ້ຳ. ບອກຜູ້ບ່າວວ່າຈະໄດ້ຈ້າງ ງໍມັນບໍ່ແພ້ມັນກໍ ໂອ້ໂຫ ວ່າ ພື້ນນ້ອຍ ພື້ນນ້ອຍເອີຍ. ໂອ້ ເອົາພື້ນເດີ. ເອີ ມາພື້ນ ພື້ນນ້ອຍ ພື້ນໃຫຍ່ເດ້ ເພາະວ່າມັນບໍ່ພໍ ເຂົາຄົນຫຼາຍຢູ່ດອກ ຄົນນັ້ນ ຄົນຫຼາຍຢູ່. ຕາຍຢູ່ກາງເຫຼົ້າ ຮອດ 8 ໂມງປາຍ ບໍ່ເຫັນບໍ່ອອກມາ. ເອີ ບໍ່ລົງບໍ່ດີ ບໍ່ລົງບໍ່ດີ. ໂອ້ 60-70 ລ້ານເດ້ຊຸມື້ນີ້ນາ. ໂອ້ ເຂົາວ່າ ຄືເຂົາເວົ້ານີ້ຄັກເດ້ບໍ່ວິງ ເຂົາວ່າເນາະ ແຕ່ມາກວດ ຍັງບໍ່ມີໃຜເຮັດເດ້. ເອີ ນັ້ນແຫຼະ ອັນນີ້ເລີຍໄປໜ້ອຍໜຶ່ງ. ເອົາໄປຖ່າຍກອງເພງ ເພງນັ້ນມັນອອກປາກ. ໂອ້ ໄປເຮັດໂລ ເອົາຕົວໃດຖ້າ? ໄຂ່ຕົວທັບ. ໂອ້ ແມ່ນແຫຼະ ແມ່ນ ອອກໂດນນະ ປາກໂປ່ງ. ແມ່ນ ເອີ ແມ່ນ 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 ອອກປາກພວກ ເອີ ອັນນັ້ນແຫຼະ ຄົນທີ່ເປັນນີ້ແຫຼະ. ເອີ ຄົນທີ່ເປັນ ຄົນບໍ່ເປັນຊິບໍ່ອອກເດ້. ຈັບອອກເລີຍ ຈັບອອກເລີຍ ຈັບອອກ. ເອີ ໂຍນລົງກ່ອນ ໂຍນລົງກ່ອນ ຈັບອອກກ່ອນ ດຽວມັນຖືກກັນເດ້. ຈັບອອກກ່ອນ. ເອີ ຈັບອອກກ່ອນ ແມ່ນ. ໂອ້ຍ ຫົວໜ້າ ຈັບອອກເດ້ ມັນພົງຊິໄດ້ເດີ. ຈັບອອກກ່ອນ. ເອີ ເອີ ແພດຍັງຄ່ອຍມີຢູ່ນີ້. ບໍ່ຢາກເຮັດນະ ຈັກຢູ່ໃຜກໍດີ. ໄປເຂົາອອກປາກເຂົາ. ໂອ້ ໂອ້ ອອກກ່ອນ ເພິ່ນຊິໂຍນນັ້ນ. ໂອ້ຍ ໃຫ້ຫົວໜ້າເສື້ອນີ້ນະ ຈູງເພິ່ນອອກແລ້ວ. ເອີ ເອົານະ ເອີ ບອກເລີຍ ຕົວປ້ອງຂ້າງມີຕົວໃຫຍ່ຢູ່ ຕົວນັ້ນຊິໄປຄ້ຳ ຕົວນັ້ນຊິໄປຄ້ຳ. ຕົວໃຫຍ່ກໍຊິເອົາມາຢູ່ ເອີ ປ້ອງຂ້າງ. ເອີ ມີ ມີ ມີ. ໂອ້ຍ ສ່ຳເອົາຜູ້ດຽວເວີຍ ບໍ່ໄດ້ຍິນ. ເອີ ປານີ້ກ່ອນ. ຮະ ບັດແລ້ວເຮົາຈະເອົາເຂົ້າ ມັນຍັງຕົວໃຫຍ່ຢູ່ ຕົວໃຫຍ່ຢູ່. ຕົວນີ້ກໍເອົາໄມ້ຂົ່ມເຫງ ເຕັມເທິງ. ເຫັນສໍຈະດີ ເຫັນແຕ່ບັກຈະດີເດ້ເມື່ອກ່ອນ. ຫຍັບອອກ ເຈົ້າຫັ້ນ ຫຍັບອອກ ຫຍັບອອກ ມັນຊິເຕີນໃສ່ ມັນຊິ ມັນຊິປີງ ມັນຊິເອົາບໍ່ໄດ້. ໂອ້ຍ ໂອ້ຍ ກ່ອນໄປເຮືອນດີ ບໍ່ ບໍ່ໄດ້ໄປດອກ ເພິ່ນວ່າ ວ່າ ຂ້ອຍຢູ່ໂຮງຍັງມາຮອດ ຂ້ອຍຢູ່ໄກກວ່າເຈົ້າ ຂ້ອຍຢູ່ໄກກວ່າເຈົ້າ ຍັງມາຮອດ ຍັງຮອດ. ເອີ ບໍ່ໄດ້ໄປ ບໍ່ໄດ້ໄປ. ຈັກເພິ່ນໄດ້ຍິນຫຼືບໍ່ວ່າເຈົ້າຊວນນະ ນະ ແມ່ນ ກໍຢ້ານເພິ່ນບໍ່ໄດ້ຍິນ ແຕ່ວ່າ ແມ່ນບໍ່ລະ ເພິ່ນບໍ່ໄດ້ຍິນວ່າເຈົ້າເວົ້າອີ່ຫຍັງຫັ້ນນະ. ເອີ ທີ່ວ່າຢ່າງກ່ອນ. ໂອ້ ນີ້ນານີ້ກໍເປັນນາເຮືອເດ້ເນາະ. ເອີ ເຮືອ ມັນບໍ່ມີຄົນເຮັດເລີຍ. ສໍເນາະ ສໍທີ່ມັນບໍ່ມີຜູ້ສະ. ຜູ້ຊາຍສະໄໝເຂົາກໍບໍ່ເຮັດນະ ຈະຫາເງິນໄດ້ ໄດ້ດີກວ່າ. ປຸຍສອບລ້ານປາຍ ເອົາ ເອີ ນ້ຳມັນລິດ 40. ເຂົາບໍ່ໄດ້ໃສ່ ບໍ່ໃສ່ອັນນັ້ນ ງາມຢູ່ແລ້ວ. ບໍ່ ບໍ່ ເຮີ ຈັ່ງໃດກໍໃສ່ນະ ໜ້ອຍຫຼາຍ ຂ້ອຍບໍ່ເຊື່ອດອກວ່າບໍ່ໃສ່ ໃສ່ ເຮົາບໍ່ໄດ້ໃສ່ ບໍ່ໃສ່ຈັກລີ້ຫວາ. ເຈົ້າວ່າຫັ້ນ ຖ້າຈະໄດ້ນ້ຳຖ້ວມ. ໂອ້ ໃສ່ນ້ຳມາກໍຄືວ່າດີແລ້ວ. ຂ້ອຍໄດ້ວ່າ ຂ້ອຍໄດ້ວ່າຊິບໍ່ໄດ້ໃສ່ ຢ້ານວ່າ ໂອ້ ໃສ່ກະ ເອີ ໃສ່ກະ ໃຫ້ມັນຊັດໄປຊັ້ນເນາະ. ໃສ່ແຕ່ນ້ຳແຊ່ ເພິ່ນວ່າແລ້ວລູກຜູ້ທີ່ເຫັນນ້ຳແຊ່ ຈະໃສ່ແຮງເຂົາວ່າຈະເປື່ອຍ ປູ ເນາະ. ເອີ ເຂົ້າຈັກເທື່ອເຂົ້າບໍ່ຕົວນີ້? ໂອ້ ໂອ້ຍ ບໍ່ ໂອ້ ວ່າເຂົ້າຕົວນີ້ນີ້ກະດວງພີ້ແດ່ນີ້. ເອົາມອງໄປໃສ່ບໍ່ຖືກບໍ່ປາ? ໂອ້ ປາໃສ່ວ່າຕາຍເບິດບໍ່ຈັກເນາະ. ຈັ່ງວ່າເຮົາເປັນເຍາະຂຽດໃຫຍ່ນັບແຕ່ເກົ່າ ຢູ່ຄົງກໍຍັງຫຼາຍຕົວນີ້ເດີ. ບໍ່ ເຄີຍໄດ້ ຂ້ອຍໃສ່ຫັ້ນ ໂອ້ຍ ບໍ່ ຈົນບໍ່ທົນ. ຕັ້ງແຕ່ເກົ່າເຮົາເປັນເຍາະຂຽດ ນີ້ ສະແດງວ່າມັນຕາຍລຸ່ມລົງມານີ້ຊັ້ນນະ. ເອີ ບໍ່ນະເຮີ້ຍ ກໍຄືເຮົາເປັນເຍາະເບິ່ງຊື່ໆນະ ເຮົາເປັນໄດ້ ເອີ ບໍ່ເຫັນມາພູ້ນນະ. ໂອ້ ແຖວນີ້ ແຖວຮົງກົງ. ແຕ່ຊ່ວງນັ້ນເຂົາວ່າປານີ້ເດີກິນເດີ ປານິນເຂົາວ່າ ປານິນນ້ອຍໆນີ້ກິນໄດ້ປາຊິວເຂົາວ່າ. ໂອ້ຍ ເມື່ອກ່ອນບໍ່ມີປານິນນະ ມັນບໍ່ກິນ. ຊ່ວງຫຼັງກໍປານິນຫຼາຍເດ້. ວ່າລູກໂຕລູກດີມັນຊິໄດ້ບໍ່? ມັນບໍ່ມີ ສະໄໝນີ້ ມີເຂົາໃສ່ແຕ່ໂງ່ເທົ່ານັ້ນ. ຂ້ອຍຫັ້ນປາແດກເປັນຕາໄດ້ປຸກ ມີແຕ່ປາເຂັງລ້ວນໆ ປາແນວອື່ນບໍ່ມີ. ໂອ້ຍ ປາເຂັງກໍແຊບຄືກັນເດ້. ໂອ້ ໜັກເຕີບເວີຍ. ນີ້ ບໍ່ໄດ້ ມັນໂພ ມັນໂພນ ມັນໂພນ ມັນໂພນມາ ເຮົາຊິກ່າຍໄມ້ບໍ່ໄດ້ເດ້ ເອົາໄມ້ຊື່ກ່າຍກ່ອນ. ໂອ້ຍ ຄ້ຳນີ້ ແຈ່ນີ້ເບິດ ເພາະວ່າຂອບລວງມັນກໍຕິດຂ້າງໆ ນີ້ຊິເປັນຫຍັງເນາະ. ເພາະວ່ານີ້ມັນອັນນີ້ຢູ່ແລ້ວ ມັນບໍ່ໄດ້ເຂົ້າກາງ ນີ້ເປັນຫຍັງ ໄມ້ຍາວໆນະ ເຮົາກ່າຍ ກ່າຍ ກ່າຍ ໂຕມັນບໍ່ຊື່ເຮົາໄວ້ຂ້າງ ໂຕຊື່ເຖິງເອົາໄວ້ກາງ ເພາະວ່າເຮົາຕ້ອງວາງເດ້. ເອີ ສອງຂອງມັນ ໂຕຢັນ ໂຕອື່ນກໍວາງ ບໍ່ເປັນຫຍັງ. ໄມ້ຄົດເອົາໄວ້ຂ້າງເອົາແຫຼະ. ເອີ ໄວ້ນີ້ກ່ອນ ດຽວຄ່ອຍວ່າກັນ. ຕ້ອງມາເບິ່ງມາໃໝ່ຈັ່ງໃດໄວ້ນັ້ນ. ເອີ ນີ້ໂພດຽວມັນໄກ ໂພຂຶ້ນບໍ່ໄດ້. ເອີ. ເອົາ ຕ້ອງຊື້ກາດແທ້ນະ. ວ່າມັນຕ້ອງມາຫານມາໃໝ່ ມັນມີເທົ່າໃດຈັ່ງໃດ ມັນມີຕົວຊື່ເດ້ ແຕ່ຕົວຊື່ມາກາດຫັ້ນ ຕົວຊື່ໄປກາງ ຕົວໂຄດໄປຂອກ. ແໝ ເອົາເບິ່ງຫະ ມົວ ມັນແນ່ ມັນຄ້ຳຫະ ຕ້ອງຕັດອອກ ຕັດປາຍມັນ ເພາະວ່າມັນຊິຄ້ຳອັນນີ້ເດ້ລຸງ. ເພາະວ່າພວກຢູ່ໃນເມືອງນີ້ໃສ່ແຕ່ມອງໃຫຍ່ ປາລະດັບເຂດ ມອງໂປ່ງຫຼວງບໍ່ຫຼິ້ນ. ແມ່ນແຫຼະ ເຂົາບອກວ່າ ໄອ້ບໍ່ຢາກໃສ່ຂີ້ເຂົາວ່າ ເຂົາບອກຈັ່ງໃດ ການໂປດ ສະແດງວ່າມັນຕາຍລຸ່ມໂຄ້ງລົງມາເນາະ ທີ່ມັນຕາຍເນາະ ນີ້ ແຕ່ເໜືອຈາກພຸ້ນແຖວດອນແກ້ວພຸ້ນກໍບໍ່ຕາຍເທົ່າໃດ ຕາຍກໍນ້ອຍ ນ້ຳມັນເລິກເດ້ ນີ້ເຂດນີ້ຂຶ້ນໄປຫັ້ນເຖິງຕາຍ. ໄດ້ສາມໂຕຢູ່ ຂອງນີ້ລົມ ແມ່ ໄອ້ຂົວໄອ້ບຸລະພາແລ້ວເບິດແລ້ວບໍ່? ແລ້ວໝົດແລ້ວ. ເຂົາໃຫ້ທ່ຽວແລ້ວບໍ່? ເຂົາໃຫ້ທ່ຽວແລ້ວ ແຕ່ວ່າບໍ່ໄດ້ເປີດເປັນທາງການ. ອໍ ໄປຂ້າມໄປພຸ້ນແລ້ວ ໄອ້ແຖວໄອ້ຄຸ້ມຄຳບໍ່? ອໍ ເຂົາເຮັດໃໝ່ ເຮັດໃໝ່ເດ້. ທາງແມ່ນສອງເລນຫຼືສີ່ເລນ? ສອງບໍ່? ສີ່ ສີ່ບໍ່? ຄົນລະສອງ ເບື້ອງລະສອງ. ໂອ້ ມັນຂາດເລນກາງ. ຖ້າເກີດວ່າໃຫ້ສະດວກນະ ເຮັດຂົວຈາກພຸ້ນມາເລີຍເນາະ ຍາວໆມາເຖິງນີ້ວ່າຊັ້ນ. ເຈົ້າກໍບໍ່ຂ້າມໄປພຸ້ນແລ້ວ ເຈົ້າຊິໄປທາງນີ້ແຫຼະ ແມ່ນບໍ່ລະ? ມັນໄກກວ່າເນາະ ແມ່ນບໍ່ລະ? ບໍ່ມີໃຜໄປ ເຂົາບອກໂລດ. ແລະແຖວນີ້ເສດຖະກິດກໍຊິດີ ແມ່ນບໍ່ລະ? ໂອ້ ຖ້າເຮັດລຽບໄປເລີຍລົງເຊນີ້ ໂອ້ ທາງນັ້ນແລ້ວ ບໍ່ໄດ້ໄປ. ຕອນຕັນມັນຊື່ແຫຼະ ມັນຊິເລຍ ຢາກຮູ້ວ່າຢູ່ພຸ້ນຍັງມີອີກບໍ່? ຮະ? ຍັງມີຫຼາຍຢູ່ບໍ່? ໂຕຍາວມີບໍ່? ຍາວໄປຊື່ໆນະ ແນ່ ຖ້າໃສ່ກັນ ຂ້ອຍມາໂຕສະເລ່ຍ ເຮົາຢາກຮູ້ວ່າມັນມີເທົ່າໃດ. ໄອ້ໂຕຊື່ໆນີ້ ເຮົາວາງແບບວ່າເປັນແຖວເປັນແຖວ ໂຕນີ້ມັນຊິແບບວ່າມັນຊິຄຸມໄພເດ້ ມັນຈັ່ງຊິ ມັນຈັ່ງຊິລະອຽດ ລະອຽດ. ເອົາໂຕໃຫຍ່ໆຈັ່ງຊີ້ ເຮົາໃສ່ບ່ອນກາງນີ້ ມັນຄຸມໄພເບິດ ຕິດໂຕນີ້ ໄອ້ກະລອນເຮົາມາໃສ່ຂ້າງໆ. ບໍ່ພ້າວ ບໍ່ພ້າວ ຖ້າເອົາມາບາດດຽວ. ເອົາ ເສືອລາຍຊິເວົ້າກັນຮູ້ເລື່ອງ ເອົາຕົວຄຸມໄພມາ ໝາຍເຖິງວ່າມັນບໍ່ເສຍເວລາ. ເອົາ ຊິເອົາຈັກນີ້ປາດ ເຂົາຊິປາດອອກ. ມາໃສ່ເລີຍ ຈະໄດ້ບໍ່ໃຫ້ມັນຂຶ້ນນັ້ນແຫຼະ. ສົງໄສຊິຮູ້ເລື່ອງໄງ. ເອົາໂລດ ເອົາໂລດນະ ເອົາໂລດ ໂລດ ເອົາໂລດ ຖ້າເຮັດໄດ້ກໍດີ ສາທຸນຳ. ຄັນຄວນກໍຊິວ່ານຳ. ແມ່ນແຫຼະ. ເອົາກ່ອນ ຕາມພື້ນມາຄົບ. ເຮົາຕົວສະເລ່ຍມັນມີຫຍັງ ຂ້ອຍມາບໍລິຫານເອົາ. ເຮົາໄປຈົນລະກະດື ແມ່ນພໍດີອັນນັ້ນ ພໍດີແຕ່ມັນຊ້າດີ. ວ່າຖ້າເກີດວ່າມັນໄດ້ຊ່ຳນີ້ ຊ່ຳນີ້ ແລ້ວຫົກເຈັດອັນ ວາງຍາວເລີຍ ມັນກໍຄັກແລ້ວ. ໂຕນີ້ມັນຊິຄຸມໄພເດ້ ມັນຕິດໂຕໃຫຍ່ ໂອເຄໂລດແຫຼະ. ໄມ້ລົງພື້ນ ໄມ້ຊື່ແດ່ ມັນຈັ່ງຊິບໍ່ຄິດ. ນີ້ລະບໍ່ ນີ້ລະ ນີ້ລະ ບໍ່ນີ້ກໍບັງຄັບໃຫ້ໜີນີ້ແຫຼະ. ມື້ນີ້ບັງຄັບໃຫ້ໜີຫວາ? ໝໍບົວກໍໝໍໂຕ ໝໍຄືນນີ້ຈົນນອນບໍ່ຫຼັບ ຈົນເອົາໝໍບວດໄປເອົາ. ວ່າ ຢູ່ໃສລະ? ຢູ່ນາ ຢູ່ປ່າ ຢູ່ປ່າ. ໂອ້ຍ ຢູ່ປ່າມັນຍັງນອນບໍ່ຫຼັບອີກ. ກໍຈະໄດ້ໝໍວ່າ ຄືໂລກນີ້ມັນແພ້ກໍບໍ່ຕີງບໍ່ຕ່າງ. ໂອ້ຍ ໝໍວ່າ ບັກຕອງມັນຄິດໄປເອງ. ບໍ່ໄດ້ກໍບັກບວກ ບັກບວກ ບໍ່ ມັນເມືອຜູ້ດຽວນີ້ ມັນກໍຍັງມີ. ໂອ້ຍ ບໍ່ຈະໄດ້ເຮົາສັ່ງເລີຍວ່າ ໄອ້ຕອງ ຖ້າບໍ່ເຫັນກູມື້ສອງມື້ ເອົາລົດໄຖໄປໃສ່ກູເດີ ລາວວ່າ. ໝໍຕອງກໍຍິ່ງຢ້ານໃຫຍ່ ໝໍຕອງ. ໂອ້ຍ ໃຈມັນຄິດຢູ່ແລ້ວ ມັນກໍບໍ່ທົນ. ໝໍວ່າ ບໍ່ໄດ້ຄິດດອກ ໝໍວ່າ. ໂອ້ຍ ນີ້ບໍ່ຕີງນີ້ນະ. ວ່າ ຂອງລຸງໄມ້ນະ ບີບແຕ່ ລາວເອົາໄດ້ວ່ານີ້ ຂ້າມໄປເອົາລົດລາວລອກກຸງຢູ່ກໍ ໂອ້ ສົງໄສ ບໍ່ແມ່ນວ່າຊິເອົາເຫຼົ້າໄປສູ່. ວ່າລາວວ່າ ລາວບໍ່ຢູ່ ລາວໄປພຸ້ນແຫຼະ. ບໍ່ ໂອ້ຍ ຢູ່ບໍ່ໄດ້ແລ້ວ ປູນີ້ ປູເຮັດໄດ້ ຢູ່ບໍ່ໄດ້ແລ້ວ ເນາະ. ແກ່ລົດ ສົງໄສມັກເອົາສອງປ່ອງໄປຫາກັນຢູ່ເລື້ອຍ ຄືວ່າເດ້. ມັກໂຄໂລກັນ ເອີຍ ຫົວໜ້າວິໄສອີກຄູ່ໜຶ່ງ. ຫັ້ນແຫຼະ ສ່ຽວເພິ່ນ ວ່າແຕ່ກິນເຫຼົ້າ ລຸງເມົາ ລຸງໄມ້ ລຸງບໍ່ໃສ່ ວ່າໃນ ຮັບຮອງວ່າໃນນາບໍ່ມີໃຜກ້າໄປນອນເນາະ ຢູ່ໃນນາແລ້ວເນາະ. ຮະ ເຫິງກໍຊິຫານຢູ່ດອກ ຕາເຫິງເນາະ ບໍ່ຫານແຫຼະ ໃຜກໍໄດ້ ພວກທີ່ຜ່ານນະກໍຢ້ານແຕ່ເອີ້ນຖາມເລີຍເນາະ. ໂອ້ຍ ພວກທີ່ວ່າລາວເຄີຍເອີ້ນໃສ່ແມ່ນ ລາວເຄີຍເອີ້ນຢູ່ບໍ່ແທ້ໆ ຂີ່ລົດຈັກກາຍກໍຍັງອັນນີ້ແຫຼະ ກິນລູກມາແລ້ວ ພວກເປັນໄງ ຜູ້ເພິ່ນນັ່ງຢູ່ຖຽງ ຜູ້ນີ້ກໍຂີ່ລົດຢູ່ຫົນທາງເດີ ແຕ່ເຂົານະ ຜູ້ນັ້ນຮູ້ຈັກເນາະ. ພໍບໍ່ຢາກຜ່ານບ່ອນນັ້ນເລີຍເນາະ. ແລ້ວນ້ອງຫອຍແລ້ວ ເຂົາເຈົ້າມາເອີ້ນເພິ່ນມາເດ້ ເພິ່ນມາແຕ່ບ້ານເວລາເຂົາເມືອເມົາ ໂອ້ຍ ຂຶ້ນມາເຕັມແບບ ກິນແມ່ມັນທັງວັນ ໂອ້ຍ ຕາຍບໍ່ໄດ້ກິນດອກ ວ່າດອກ ມີແຕ່ວ່າຈັ່ງຊັ້ນ ຕົກສອບເປັນຂອງເຮົາ ວ່າ ໝູ່ຫົກຄົນກະແຍງກະແຍງເດ້ ແຕ່ວ່າ ຄັ້ງລ່າສຸດທີ່ນັ່ງກິນເຫຼົ້າຢູ່ນີ້ ທີ່ຊົງສະການ ໄອ້ລຸງໃຈດີເນາະ ນີ້ນັ່ງຢູ່ນີ້ເນາະ ມີອາວຸໄສເນາະ ມີໃຜລະ ມີເຜົາໄຟຮະ ມີເອົາໂປ້ນຳ. ໂອ້ ຍິນເລີຍເພິ່ນນັ້ນ ໂອ້. ໄປເກະ ໄປນີ້ຫວາ ມັນຊິບໍ່ນັ້ນບໍ່? ໂອ້ ເລິກເດ້ເກະ ບອກມັນເລິກເດ້ ເລິກເຕີບເດ້. ເພິ່ນຢູ່ຄົນຂັບມາລົດ. ອໍ ສຽງ. ລົງໄປ ໂອ້ ມັນເອົາຂຶ້ນໄດ້ຈັ່ງໃດວະ? ມີຊິນີ້ບໍ່ໂຕຊື້? ໄດ້ກີ້ໜ້ອຍໜຸ່ມ. ຊື່ມີເທົ່ານີ້ບໍ່ຕອງ? ໂຕຊື່ມີເທົ່ານີ້ບໍ່? ມີບໍ່ໂຕຊື່? ໂອ້. ເຮັດຈັກສະຕິນເອົາມາບໍ່ໄດ້ ຈັກສະຕິນ ຮະ ມາບໍ່? ເດ ມາຕັດນີ້ແຫຼະ ວ່າ ຈັກແລ້ວ ໂຕໃດມັນອັນນີ້ ໂຕມັນຄົດນີ້ກະມາແປງດີໆ ເພາະວ່າຊິໄດ້ວາງໂຕບ່ອນກາງນີ້ມັນກຸ້ມໄຟ. ເຄື່ອງ ໄປຂັບລົດໄຖ. ເອົາເລີຍ ໄດ້ບໍ່? ຫາໄດ້. ຫຼາຍຄົນ ຫຼາຍຄົນ ເຂົາຈະກັດຕິ. ລະວັງໄອ້ໜີບມືກັນເດີ. ຖອຍຈັກໜ້ອຍ ຖອຍຈັກໜ້ອຍ. ຕັດລົງມາເລີຍ. ຄາຢູ່ນີ້ ຄາຈັງ ໄປໜ້າພຸ້ນຕິ. ເດ້ນີ້ ໄປເລີຍ. ພວກນ້ຳ ພວກນ້ຳ ບໍ່ໄດ້ຍິນ. ໂອ້ຍ ເຈັບຍອດເດ້. ຕັດໂຕໃດມັນຊື່ແນ່ຫັ້ນ ຕັດມັນອອກແລ້ວກໍພໍເຮັດອັນນີ້ ເຮັດໝອນວາງຍາວ ໂຕກາງຄຸມໄຟ. ເຮັດມັນໂລດນະ ເວົ້ານຳມັນ ຕັດກໍຕັດແລ້ວແຫຼະ. ບອກມັນເຮັດຫຍັງ ຈັບດີໆ ຈັບລົດໄປ ມັນບໍ່ໄດ້ແນ່ ບໍ່ຄືຈະວ່າເຂົາໃຫ້ຢູ່. ໄດ້ເລີຍ ມາຫາໄປເລີຍ. ເອົາໄປໄດ້ຄຸນຕົວນັ້ນ ເອົາຕົວນີ້ ເອົາຕົວນີ້ ເອົາໄປ. ໂອ້ຍ ໄລ່ກັນເນາະ ເຂົາກໍໄປ ໂອ້ຍ ເປັນຈັ່ງໃດກັນຕົວນີ້ ເປັນຈັ່ງໃດເນາະ ໂອ້ຍ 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 ຜູ້ບໍ່ແຫ້ງບໍ່ໄດ້ຄືກັນເດ້. ບໍ່ ບໍ່ໄດ້ ສອງຄົນບໍ່ໄດ້ ເອົາມາຜູ້ດຽວອະ ເອົາອອກອີກຜູ້ໜຶ່ງອະ ບໍ່ຫຼັງເຂົາເຮັດ. ໄດ້ແລ້ວ ພວກຂຽວນີ້ມາທົບພວກເດີ. ກ້ວຍໄປ ກ້ວຍໄປ ກ້ວຍພວກຂຽວເດີ. ຄູນກໍດີໆ ກໍຕີຄອງເນາະ. ເອົ້າ ເວລາຝົນຕົກມາ ມັນກໍຊິໄຫຼລົງໄປຄອງ ຕີລົງໄປພຸ້ນແຫຼະ ສຸດພຸ້ນແຫຼະ ແມ່ນບໍ່ລະ? ອັນນີ້ກໍໃຫ້ມັນເປັນລັງເຕົາ. ເອົາຄວາຍ ບໍ່ແມ່ນ ໝາຍເຖິງ ເອົ້າ ຖ້າເຮັດຈັ່ງຊັ້ນເຮົາກໍບໍ່ໃຫ້ຜູກໄດ້ເຮີ້ຍ ເນາະ ແມ່ນ ໃຫ້ຜູກກໍຄວາມຮ່ວມມືໄດ້ເບິດບ້ານວ່າ ແມ່ນບໍ່ລະ? ມັນສະດວກຈັ່ງຊີ້ແຫຼະ ຮະ ເອີ ບໍ່ໃຫ້ທັງງົວທັງຄວາຍໄດ້ວ່າຊີ້ ເອີ ບໍ່ໃຫ້ຜູກ ເອົາຄວາມຮ່ວມມືແລ້ວ ແມ່ນບໍ່ລະ? ເອົ້າ ຝົນຕົກມາມັນກໍໄຫຼໄປຕາມຄອງ ກໍແລ້ວ ແມ່ນບໍ່ລະ? ຫຶ ບໍ່ ຂໍຄວາມຮ່ວມມືແຫຼະ ເປັນຫູເປັນຕາປ້ອງກັນ. ໂອ້ຍ ຖ້າຄູນຂຶ້ນດີໆ ມັນກໍຕ້ອງມີຂໍ້ຫ້າມເດ້ ແມ່ນບໍ່ລະ? ເພາະມັນມີການລົງທຶນເດ້. ມື້ນີ້ຢ້ານຝົນ ມາແລ້ວນະ ແມ່ນບໍ່ສ່ຳກັນນະ ຖ້າໃສ່ໃຫຍ່ກໍໃຫຍ່ໂລດ ຖ້ານ້ອຍນ້ອຍໂລດ ເອີ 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 ແມ່ນອູແກ້ວບໍ່ຊື້ ໃຜຊື້ອູແກ້ວບໍ່? ເອີ ເອີ ຄວາມນີ້ໝົດ ຮະ ໝົດ ອໍ ກໍຊື້ກັບໃຜ? ໝາຍເຖິງວ່າຊື້ຈັກຄົນ ສອງຄົນບໍ່? ກັບ ອູແກ້ວ ແກ້ວວົງສີ ອໍ ເອົາຈັກສອບ? ຫຶ? ເອົາຈັກສອບຫວາ? ບໍ່ ລາວເອົາເປັນເງິນເອົາ ບໍ່ ຂາຍ ລ້ານໜຶ່ງ ໂອ້ຍ ລ້ານໜຶ່ງກໍດຳນານີ້ກໍໄດ້ ໄດ້ ນຳໄປສີ່ຫ້າໄຮ່ນີ້ ເຈົ້າກໍແລ້ວນະ ເອີ ປາໄປລ້ຽງງົວ ເອີ ແລ້ວກໍຂາຍຕົວເອງນີ້ແຫຼະ ຖາມຕົວເອງນີ້ແຫຼະ ວ່າ ເຈງເຂົາບໍ່ເອົາເນາະ ໂອ້ ມາເຮັດຮົ້ວສາມມື້ ບໍ່ ຮົ້ວກໍຊິໃຫຍ່ໆນະ ມັນຈັບກັນຍັງມີ ຄັນເຮັດນັ້ນໄລ່ໝົດນະ ແມ່ນ ຄັນບໍ່ເຮັດນີ້ ຍາກ ຍາກເນາະ ໄລ່ແທ້ແຫຼະ ຄັນເຮັດແບບໄລ່ນະ ເນາະ ແມ່ນແຫຼະ ມັນຍາກກັບໂຕບໍ່ເຮັດນີ້ຫວາ ເອົ້າ ແລ້ວງົວໄປໃສຄືບໍ່ເອົາເຂົ້າ ຄືປ່າມັນຍາວກັນ ເອີ ເອົາອອກກ່ອນ ຮະ ເອົາອອກກ່ອນ ໄອ້ ເລື່ອງວ່າຖ້າເກີດເຈົ້າບໍ່ຢາກໃຫ້ຫຍ້າມັນແບບວ່າຕະຫຼອດ ເຈົ້າຜູກເປັນຈຸດ ຜູກເປັນຈຸດແລ້ວຕັດເອົາ ເອົ້າ ມັນບໍ່ເສຍເລີຍ ມັນໄດ້ກິນຕະຫຼອດເດ້. ບໍ່ດູປານນັ້ນ ໂອ້ຍ ບໍ່ດູ ບໍ່ດູ ກໍຖ້າເກີດວ່າເຈົ້າເອົາລົງໄປປ່ອຍ ຊານີ້ຮຽບຮ້ອຍເລີຍ ມັນເກີດ ບໍ່ເກີດ ເກີດ ແຕ່ວ່າ ມັນກໍນອນເປັນບ່ອນຄືກັນ ແຕ່ມັນຂີ້ຊາເດ້ ຊາມັນກໍກິນ ຈະໄດ້ງົວບໍ່ ງົວຂ້ອຍຫັ້ນຜູກຢູ່ໄຮ່ຜູກງາມເລີຍ ບັດນັ້ນປົງຂຶ້ນມາກິນໄປ ໂອ້ ເລີຍ ງົວໂຕເລືອກໄດ້ເດີ ໂຕເລືອກກໍເລືອກອີ່ຫຼີໄດ ຜູກຢູ່ສອງໂຕ ໂອ້ ນີ້ທີ່ຈິງເດ້ ຖ້າເກີດໃຫ້ຫົວເດີໆນີ້ ນີ້ພວກນີ້ ພວກແກ່ນີ້ແຊມໄປເລີຍ ແລ້ວເລີຍເດ້ເນາະ ພວກແກ່ແຊມໃຫ້ເບິດ ແລ້ວເລີຍ. ອະນາຄົດ ອະນາຄົດຖ້າເກີດວ່າມີເມນຢູ່ວັດນີ້ ແຖວນີ້ກໍຊິເປັນດິນຫຼວງ ຄົນຊິໄດ້ຂາຍຊີ້ ແມ່ນບໍ່ລະ? ຂາຍກໍມີຄົນຊື້ເດ້ ຊິບອກໃຫ້ເດີ ໝູ່ບໍ່ໄດ້ຖືຊຸນີ້. ຕະກີ້ລາວເອົາ ເຂົາກໍໃຫ້ລາວປາແທ້ນີ້ ນີ້ນະລາວ ແຖວຢູ່ແຖວກໍພໍ່ເຖົ້າໝໍນີ້ກໍເອົາ ເຂົາກໍໃຫ້ປາ ຕະກີ້ໂຮກແຕ່ບໍ່ໂຮກ ບໍ່ ນີ້ແຖວນີ້ ນີ້ ເອີ ຕະກີ້ເຂົາຈະຫານເຮັດແຖວນີ້ ເນາະ ບັດໃນເພາະວ່າປາພຸ້ນເນາະ ທາງໃນບໍ່? ທາງໃນກໍບໍ່ກວ້າງ ອັນນີ້ບໍ່ກວ້າງ ບໍ່ ເປັນປ່າເບິດບໍ່? ຮະ ຮະ ເປັນປ່າເບິດບໍ່? ເອີ ມັນໂຮກຂຶ້ນນີ້ເດ້ ໂອ້ ຕະກີ້ໜ້າພໍ່ເຈົ້າຄຳຄຸກຫ້ອງພຸ້ນເດ້ ແຕ່ເດັກນ້ອຍນະຢູ່ ບໍ່ຟັງ ຫຶ ແຕ່ເດັກນ້ອຍ ອໍ ຟັງຢ່າງດຽວ ເດັກນ້ອຍກໍບໍ່ໄດ້ຄ່ອຍຕາຍຄື ໂອ້ຍ ຕາຍຈະໄດ້ເຂົາຢອດຢາເບິດ ເອີ ຕະກີ້ບໍ່ຟັງເດີ ໂລກຫຍັງເນາະ ໂອ້ຍ ໜຶ່ງທັງຢອດຢາ ສອງມາກໍບໍ່ຖືພາຄາທ້ອງແລ້ວ ສົມມຸດນີ້ ເຮົາມີຢາປ້ອງກັນ ນີ້ມັນເດົາຫຍ້າ ຫຍ້າຄາບໍ່? ເຂົາກໍມາຢູ່ກໍເຫັນ ໃຜ ຜູ້ຂ້າເມືອບໍ່ເຈົ້າ? ເອີ ມາຢູ່ນະ ຢູ່ບ້ານ ເອີ ໂຮກແຕ່ບໍ່ໂຮກ ແມ່ນ ໂອ້ ເນາະ ມີແຕ່ຫ້ອງ ນີ້ຂັບກຽນລົງໄປມື້ກ່ອນຫ້ອງນີ້ ໂອ້ ຕີງົວໄລ່ໂດຍຍານເນາະ. ສະບາຍດີ.